ນັ້ນແຫຼະ ມື້ນີ້ນະ ມາຖາມເລື່ອງອັນນະ ອີ່ຫຍັງລະເພິ່ນເອີ້ນນະ ຕັດໄຟນັ້ນ. ແມ່ນ. ມາຮອບກ່ອນນະ ຈັ່ງໃດ ຄືວ່າມັນບໍ່ພໍບໍ່? ແມ່ນ ເງິນບໍ່ພໍ ຕື່ມໃສ່ຊື້ແລ້ວ ພໍແຕ່ວ່າຍັງບໍ່ທັນຕໍ່ ຍັງບໍ່ທັນຕັ້ງຮອດໄຟ. ຊື້ແລ້ວ ແຕ່ວ່າຍັງບໍ່ທັນໄດ້ຕໍ່ ຍັງບໍ່ທັນໄດ້ໃສ່. ແມ່ນ. ຈັ່ງວ່າຖ້າເພິ່ນຜູ້ມາເຂົ້າໄຟນີ້ແຫຼະ ເພິ່ນວ່າຊິມາເຂົ້າໃຫ້. ເພິ່ນຍັງບໍ່ທັນໄດ້ວ່າງບໍ່? ແມ່ນ. ຊື້ນະເທົ່າໃດເກາະ? ເພິ່ນວ່າຊື້ບໍ່? 1,400,000. 1,400,000. ແມ່ນ. ແຕ່ວ່າຄ່າມືເພິ່ນເດ້? ຄ່າມືນີ້ເຂົາວ່າ 300,000 ຄືວ່າຊັ້ນ. ກໍຖືວ່າຊື້ແລ້ວລະພີ່ນ້ອງເອີຍເນາະ ແຕ່ວ່າມາຮອບກ່ອນນະຍັງບໍ່ທັນໄດ້ເຫັນວ່າຊັ້ນ. ລະຍະຫ່າງພີ່ນ້ອງເນາະ ທາງບໍ່ງາມກໍ ວ້າ ລືມໄປຈັກໜ້ອຍລະ ລືມເຮັດ ເພິ່ນຝາກເງິນມາ 2,500 ແຕ່ວ່າໃຫ້ທາງບໍ່ຄຳເປັນນ້ຳມັນ 500 ພີ່ນ້ອງເນາະ ທາງເອື້ອຍລາວເລີຍ ອ່ະ ເດີ ເດີ ຮອດເຖິງເດີ ທາງເອື້ອຍເດີເນາະ ຮອດແລ້ວ ມີແຕ່ວ່າໃຊ້ສ່ວນເທື່ອມັນຍັງບໍ່ພໍ ຄືຄ່າມືເພິ່ນນັ້ນແຫຼະ ກໍເອົາໄວ້ໃຊ້ສອຍນຳ. ຄືເຮົາປ່ຽນເອົາກິນນີ້ ບໍ່ໄດ້ເນາະ ນີ້ເດ້ພີ່ນ້ອງເອີຍ ຍັງບໍ່ທັນໄດ້ອັນຕິດຕັ້ງດອກ ຍັງຖ້າທາງຊ່າງເພິ່ນມາຢູ່. ອັນນີ້ແມ່ນລຸ້ນໃຫຍ່ນີ້ເນາະ. ແມ່ນແລ້ວ. ແນວນີ້ ໃສ່ນີ້ກໍຄັກເລີຍ ຟ້າດັງຕຶ້ມເລີຍ ໜຶ່ງກໍລັ່ນຕຶບເລີຍແຫຼະນີ້ນະ. ເຜີໆນີ້ ໂອ້ຍ ບໍ່ຄຳໃສ່ທຳອິດນີ້ ບໍ່ຈັກລະບົບມັນ. ເອົາ ດີໃຈ ກໍມີແຕ່ວ່າຂອບບຸນຂອບຄຸນທາງເອື້ອຍນົກຍູງເພິ່ນເບິ່ງດູ. ເອົາ ເອົາອິນນຳມາໃກ້ໆ. ຂ້ານ້ອຍກໍຂໍຂອບມຸກຂອບໃຈເອື້ອຍນົກຍູງຫຼາຍໆເດີ ທີ່ຝາກເງິນມາໃຫ້ນ້ອງດາຊື້ສີເຕີຄັດ ແລ້ວກະໃຫ້ບ່າວຄຳເອົາມາຕື່ມໃຫ້ອີກ. ຄ່າມືກໍຂໍໃຫ້ເອື້ອຍມີແຮງ ວຽກງານການຫຍັງຂໍໃຫ້ລາບລື່ນໄປເດີ ທຸກໆມື້ສົດຊື່ນ ຍິ້ມແຍ້ມແຈ່ມໃສ ຂໍໃຫ້ເອື້ອຍໝັ້ນຍືນ ໝັ້ນຍືນ ວຽກງານການຫຍັງກະລາບລື່ນ ເງິນໄຫຼເຂົ້າມາ ທອງໄຫຼເຂົ້າມາເດີເອື້ອຍເດີ ສາທຸ ແລ້ວກະຂອບໃຈບ່າວຄຳນຳເດີ. ໂດຍ ດີໃຈນຳຊັ້ນ ດີໃຈນຳນ້ອງດາເພິ່ນພີ່ນ້ອງເນາະ. ລືມຊື່ເພິ່ນແລ້ວ ລືມຊື່. ໂດຍ. ອັນນີ້ບໍ່? ໂດຍ. ເອື້ອຍອິນ. ໂດຍ. ຂອບໃຈເອື້ອຍອິນນຳເດີ. ໂອ້ຍ ບໍ່ໄດ້ ກໍໄດ້ ໃຫ້ຊີມພີ່ນ້ອງເອີຍ. ແຊບ. ຫາກແຕ່ວ່າກະວ່າມື້ໃດອີກ ບັດນີ້ທາງຊ່າງເພິ່ນຊິມາອັນນັ້ນ ເພິ່ນບອກຢູ່ບໍ່? ອັນນັ້ນມັນ ໂຕນີ້ຫັ້ນ ພໍ່ນ້ອງດາວ່າບ່ອນລາວຊື້ກະເຂົ້າໃຫ້ໄດ້. ອັນນີ້ໄດ໋ ໂອ້ ໂອ້ ທີ່ວ່າຮ້ານເພິ່ນຂາຍນີ້ບໍ່? ແມ່ນ. ອໍ ເພິ່ນວ່າ ພໍ່ນ້ອງດາຖາມເພິ່ນວ່າເຂົ້າໄດ້ ຄັນຈ້າງໃຫ້ໄປເຂົ້າຕ່າງຫາກ. ຄັນຂາຍນີ້ລາຄາ 1,400,000 ເພິ່ນວ່າ 1,400,000. ຄັນໄປເຂົ້າໃຫ້ແລ້ວກໍຈ້າງຕ່າງຫາກ. ຈ້າງຕ່າງຫາກເນາະ ຄ່າມືເນາະ. ແມ່ນ. ບໍ່ໄດ້ຖາມພໍ່ນ້ອງດາວ່າເທົ່າໃດ ເພິ່ນມາເຂົ້າ ຄັນເພິ່ນຜູ້ມາເຂົ້າໄຟໃຫ້ຫັ້ນຄືວ່າ 300,000. ຈັ່ງຊັ້ນແຫຼະ ມີແຕ່ວ່າຈຸເຈົ້າຈັດແຈງຫັ້ນແຫຼະ. ໂດຍ. ທາງເອື້ອຍເພິ່ນຝາກເງິນມາແລ້ວກໍ ວັນຈັນເຖິງວັນສຸກ ຫາມື້ຫາວັນ. ສະຫວັນ. ຮະ? ໜ່ວຍດຽວ. ມັນຫຍັງນະ ໂຈນຂະໂມຍບໍ່ນະ? ເອີ ໂອ້ ງົມໆ ຜູ້ດຽວນີ້ ມາລັກຫຍັງອັນນີ້? ນີ້ໆ ໂອ້ຍ ຢອກນ້ອງຕົ້ນກ້າພີ່ນ້ອງ. ນ້ອງດາມັນຊິບໍ່ຫຼຸດ. ແດດກຳລັງສ່ອງຊ້ຳພີ່ນ້ອງເອີຍເນາະ ຊ່ວງຍາມແລງ. ຂະໜາດແລງນີ້ຍັງແດດບໍ່ຖອຍ. 4 ໂມງນີ້ແຫຼະພີ່ນ້ອງເອີຍ ຕອນນີ້ກໍ 4 ໂມງຊິເຂົ້າ 5 ໂມງແລ້ວ. ພໍດີວ່າມື້ນີ້ນະ ທາງບ່າວຄຳ ແລ້ວກໍສາວອິນພີ່ນ້ອງເອີຍເນາະ ໄດ້ພາກັນເດີນທາງມາຢູ່ທີ່ບ້ານທີ່ເຮືອນນ້ອງດາພີ່ນ້ອງເອີຍ. ພໍດີແຫຼະຊ່ຳນີ້ ຊ່ວງເພິ່ນເລີກໂຮງຮຽນ ເລີກໂຮງຮຽນ ແລ້ວກໍທັງພໍ່ກັບແມ່ເພິ່ນກໍ ພໍ່ກັບແມ່ເພິ່ນຄືຊິມາແລ້ວແຫຼະ ມາແຕ່ໂຮງຮຽນ ເພາະວ່າມາແຕ່ຫາແຕ່ ແມ່ນ ເພາະວ່າຊ່ວງນັ້ນກໍລາວໄປຫາເລາະຂາຍໝາກ ນ້ຳໝາກພ້າວບໍ່? ແມ່ນ. ເລາະຂາຍນ້ຳໝາກພ້າວແຫຼະ ຊ່ວງນັ້ນເພິ່ນແວະເຮືອນຢູ່ພີ່ນ້ອງເອີຍ ແວະເຮືອນບ່າວຄຳຫັ້ນແຫຼະ ແວະເຮືອນ ກຳລັງນັ່ງກິນເຂົ້າຕອນນັ້ນ. ແວະ ແລ້ວກະຖາມໄຖ່ເພິ່ນເລັກໆນ້ອຍໆ ພີ່ນ້ອງເອີຍເນາະ. ຄືຕອນບ່າວຄຳມາກັບບ່າວຈິດຕອນນັ້ນກະ ທາງບ່າວຈິດເພິ່ນເອົາເງິນມາມອບໃຫ້ກັບອັນພໍ່ນ້ອງດາບໍ ໃຫ້ນ້ອງດາຖືໄວ້ໃຫ້ພໍ່ກັບແມ່ໄວ້ຈ່າຍອີ່ຫຍັງແຫຼະ ເພິ່ນເອີ້ນນະ ອັນແນວອັນ ພາສາບ້ານໆເຮົາເອີ້ນ ເພິ່ນເອີ້ນວ່າກັນໄຟຟ້າຊັອດນະ ພີ່ນ້ອງເອີຍ. ບ່າວຄຳບໍ່ຈັກ ແນວຕັດໄຟ. ໂອ້ຍ ບ່າວຄຳກໍໄດ້ເນາະ ບໍ່ຈັກເຈື່ອ ບໍ່ຈັກຊື່ເພິ່ນ. ເພິ່ນຊິມາໃສ່ອັນຕັດໄຟ. ແມ່ນ ມາຈ່າຍແລ້ວ ແຕ່ວ່າມັນຍັງບໍ່ພໍນະ ຄັນວ່າໃສ່ກໍພໍແຕ່ໂຕນ້ອຍ ແຕ່ວ່າຢາກໃຫ້ມັນອັນນັ້ນ ກໍລາວກໍຢາກໄດ້ໂຕໃຫຍ່ ຈັ່ງວ່າໂຕນີ້ກໍໄດ້ ແຕ່ມັນກໍຄືຊິ. ແຕ່ວ່າແຖວບ້ານ ອັນຕັດໄຟຄືໃນເຮືອນເຮົາ ຄືໃນເຮືອນເຮົາຫັ້ນເລີຍ. ທາງບ້ານເຮົາ 2 ລ້ານກວ່າ. 2 ລ້ານກວ່າບໍ່? ແຕ່ກີ້ອີ່ຫຼີໂລນະ 800,000 800,000 ແຕ່ຊ່ວງນັ້ນ ມາແລ້ວກໍລ້ານປາຍ ລ້ານ 500,000 ລ້ານ 600,000. ແມ່ນ ແຕ່ວ່າເງິນທີ່ວ່າທາງບ່າວຈິດເອົາມາມອບໃຫ້ຕອນນັ້ນ ມັນບໍ່ພໍ ພີ່ນ້ອງເອີຍເນາະ. ປະມານນີ້ແຫຼະ ລ້ານ 6 ລ້ານ 7 ປະມານນີ້ແຫຼະ. ແຕ່ວ່າຍັງເຫຼືອຂາດເຫຼືອເທົ່າໃດ ເຮົາກໍຊິເຂົ້າໄປຖາມເພິ່ນ ເພາະວ່າມື້ນີ້ນະ ທາງບ່າວຄຳກັບສາວອິນເດີນທາງມາ ກໍຄືມີທາງເອື້ອຍນົກຍູງເນາະ ພີ່ນ້ອງເນາະ. ເພິ່ນກໍ ຊຸດກ່ອນກໍເອື້ອຍນົກຍູງ ຄືມື້ນີ້ກໍເອື້ອຍນົກຍູງ ພີ່ນ້ອງເອີຍເນາະ. ເພິ່ນຝາກເງິນມາໃຫ້ອັນບ່າວຄຳກັບສາວອິນ ໄປມອບໃຫ້ກັບອັນຄອບຄົວນ້ອງດາແດ່ເດີວ່າຊັ້ນ ມອບເງິນຕື່ມ ສ່ວນທີ່ວ່າມັນບໍ່ພໍ ເອົາໄປຕື່ມໃສ່ກັບອັນເງິນໂຕເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ ໃຫ້ເພິ່ນເອົາມາໃສ່ ເພາະວ່າກັນເຜື່ອໄວ້. ແມ່ນ ແຕ່ວ່າມັນກໍດີນະ ຄືເຖິງຊິແບບລາງຜູ້ລາງຄົນມາເວົ້າວ່າມັນບໍ່ໄດ້ກັນ 100% ແຕ່ວ່າມັນກໍຕັດໄດ້ນຳເຮືອນນະ. ແຕ່ວ່າສົມມຸດເດີ ພໍ່ແມ່ພີ່ນ້ອງແບບຜ້າດັງແຮງນີ້ ກໍຍັງຕັດໄດ້ນຳເຮືອນນະ. ແມ່ນ ໃສ່ນະ ໃສ່. ເອົາ ຊ່າງຜ້າ ຂ້ອຍຈອດເຫຼັກກັນຕອນຂ້ອຍເຮັດຮ້ານນະເດ້. ແມ່ນ. ຊັອດມືໜ້ອຍໜຶ່ງນັ້ນດັບໄດ້ທັງນັ້ນ. ຕັດແລ້ວ ຕັດແລ້ວພີ່ນ້ອງເອີຍ. ຈຳນວນເງິນ 2,500 ພີ່ນ້ອງເອີຍເນາະ. ຄື 500 ນັ້ນກໍເພິ່ນໃຫ້ກັບອັນທາງບ່າວຄຳ ໄວ້ເຕີມນ້ຳມູກນ້ຳມັນເດີວ່າຊັ້ນ ແລ້ວກໍຊື້ຂະໜົມກັບນົມ ພີ່ນ້ອງເອີຍເນາະ ມາຕ້ອນມາຝາກແດ່ວ່າຊັ້ນ ທາງເອື້ອຍລາວ. ແມ່ນ ມາໃຫ້ ໃຫ້ນ້ອງດາແດ່ ນ້ອງດາແດ່ເພິ່ນວ່າ ກິນນົມອັນບຳລຸງ. ຄືຊິວ່າມາບັດໃດບໍ່ໄດ້ ຄືວ່າຕົວນ້ອຍຄືເກົ່າ. ແມ່ນ ແຕ່ວ່າທາງເຮົາເຫັນນີ້ເພິ່ນກໍໃຫຍ່ ເລີ່ມໃຫຍ່ແລ້ວເນາະ ເລີ່ມຢືດແລ້ວ ເລີ່ມແບບຮ່າງກາຍເພິ່ນກໍເລີ່ມແບບໃຫຍ່ແລ້ວເນາະ ແຕກຕ່າງຈາກແຕ່ກ່ອນທີ່ເຫັນເພິ່ນທຳອິດ. ພໍດີແລ້ວ ເມື່ອກີ້ນີ້ກໍເຫັນທາງພໍ່ກັບແມ່ເພິ່ນເນາະ ຕາມຫຼັງກັນມາເມື່ອກີ້ນີ້ກໍໄດ້ ພີ່ນ້ອງເອີຍ. ພໍ່ກັບແມ່ເພິ່ນມາແຕ່ ໄປເລີຍບໍ່? ໄປເລີຍ ຈວດຈາດ. ໂດຍ ພີ່ນ້ອງເອີຍເນາະ ກ່ອນອື່ນກໍມີແຕ່ວ່າ ກ່ອນທີ່ເຂົ້າໄປກໍຂໍຂອບບຸນຂອບຄຸນເນາະ ທາງເອື້ອຍເພິ່ນຫຼາຍໆເດີເນາະ ທີ່ໃຫ້ທາງບ່າວຄຳກັບສາວອິນເປັນສະພານບຸນໃຫ້. ຈັ່ງໃດກໍຂໍໃຫ້ທາງເອື້ອຍຢູ່ດີມີແຮງເດີເນາະ ເຮັດວຽກເຮັດການເຮັດງານອີ່ຫຍັງກໍຂໍໃຫ້ລາບລື່ນໄປດ້ວຍດີ. ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ລ່ຳລວຍ ລ່ຳລວຍ ສາທຸເນາະ. ແລ້ວກະອັນ ສະບາຍດີພໍ່ແມ່ພີ່ນ້ອງ FC ພ້ອມເດ້. ເມື່ອກີ້ນີ້ຍັງບໍ່ທັນໄດ້ສະບາຍດີ. ແມ່ນ. ເອົາ ມາ ມາ ມາ. ເອົາ ໂດຍ ສະບາຍດີ ສະບາຍດີເດີພີ່ນ້ອງເດີເນາະ. ບໍ່ໄດ້ເຂົ້າກ້ອງດົນແລ້ວ ມັນເປັນແນວນີ້ແຫຼະ. ຂ້ອຍເອົາເລີຍເດີຂ້ອຍນະ. ເອົາ ບໍ່ວ່າກັນເດ້. ແມ່ນໆໆ. ບໍ່ໄດ້ເຂົ້າກ້ອງນຳເພິ່ນນີ້ ປ້າ ດົນ ດົນເຕີບ. ແລ້ວກະບໍ່ໄດ້ຄ່ອຍອອກມາຂ້າງນອກ. ແມ່ນ ບໍ່ໄດ້ຄ່ອຍອອກມາເລີຍ. ມັນດົນເທື່ອ. ເປັນຈັ່ງໃດ? ເອົ້າ ຂ້ອຍຊິຖາມນັ້ນເລີຍ ເປັນຈັ່ງໃດໄດ້ຮັບຂອງຝາກຈາກອັນທາງອ້າຍກັບເອື້ອຍເພິ່ນ? ດີໃຈ ດີໃຈ. ຕອນບ່າວຄຳມາແຕ່ວຽງ. ແມ່ນ ດີໃຈບໍ່? ດີໃຈ. ນັ້ນແຫຼະ ຂອງຝາກຈາກອັນທາງອ້າຍກັບເອື້ອຍລາວ ຕັ້ງອົກຕັ້ງໃຈຊື້ມາຝາກມາຕ້ອນວ່າຊັ້ນ. ນາງບ່າວຄຳກໍດີໃຈພີ່ນ້ອງເອີຍເນາະ. ດີມຸກດີໃຈ. ທັງລູກຊາຍນ້ອຍຍັງໄດ້ມາກໍໃສ່ ໂອ້ຍ ຄັກວ່າຊັ້ນ. ປ່ຽນໂຕນັ້ນໂຕນີ້ແຫຼະ ເພິ່ນ ແມ່ນ ມີແຕ່ໂຕພໍດີເພິ່ນເລີຍເດ້. ຈັ່ງໃດກໍດີມຸກດີໃຈຫັ້ນແຫຼະ ມີແຕ່ວ່າຂໍໃຫ້ທັງເອື້ອຍກັບອ້າຍເພິ່ນ ຂໍໃຫ້ສຸຂະພາບແຂງແຮງເດີເນາະ. ໂດຍ ເປັນຫຍັງກໍໄດ້ ຂໍໃຫ້ຫຼັກໆເລີຍກໍຄືສຸຂະພາບຫັ້ນແຫຼະພີ່ນ້ອງເອີຍ. ແມ່ນເນາະ. ແມ່ນ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ຢ່າໄຂ້ຢ່າຫຍັງ. ແມ່ນ ຂໍໃຫ້ລາບລື່ນທຸກຢ່າງເດີ. ສາທຸເນາະ. ໄປຊະພີ່ນ້ອງເອີຍ ເວົ້າຫຼາຍຢ່າຫ່າງເຕີບໜຶ່ງແລ້ວ ເຮົາກໍໄດ້ ໄປ ເຂົ້າໄປຫານ້ອງດາເພິ່ນເລີຍພີ່ນ້ອງເອີຍເນາະ. ໄປ ໄປບໍ່? ໄປເລີຍ. ຕາເວັນແຍງຕາຄັກ ເວັນທອງເນາະ. ແຕ່ວ່າຄວາມແດດນະ ຄວາມແຫ້ງບໍ່ຢາກຊິເວົ້າ. ານນີ້ເນາະ ເຫົ່າຕະຫຼອດ. ອ້າວ ສະບາຍດີນ້ອງດາ. ສະບາຍດີ. ອ້າວ ສະວ່າແຕ່ງໂຕເປັນຕາແພງແທ້. ຍັງຄືປຽກແທ້ນີ້ ຝົນຕົກບໍ່? ພໍນ້ອງດາເຊັດເມື່ອກີ້ນີ້. ເອີ ເຊັດດີ. ທັງອັນເອື້ອຍລາວກໍຫາກະມາແຕ່ຂາຍຂອງບໍ່? ແມ່ນ. ເອີ ໄປຄູ່ມື້ ມັນກໍບໍ່ໄດ້ຂາຍ. ສະບາຍດີເດີ ເດີ. ສະບາຍດີ. ແຕ່ວ່າໄປຄູ່ມື້ເນາະ. ໄປຄູ່ມື້ ບໍ່ໄດ້ຂາຍ. ມື້ອື່ນວ່າຊິຢຸດໄປຫາໝາກພ້າວ. ອໍ ອັນເບິດບໍ່? ບໍ່ ເບິດ ບໍ່ໝົດມື້ນີ້ ຍັງຫຼາຍ. ມື້ນີ້ນະຍັງຢູ່. ແມ່ນ. ນ້ຳຊົງກໍຍັງ. ໂອ້ ນ້ຳຊົງກໍຍັງຢູ່. ນ້ຳໝາກພ້າວກໍຍັງ. ແລ້ວເປັນບາງມື້ພີ່ນ້ອງເອີຍເນາະ ພໍໄດ້ກໍໄດ້. ເຮັດດຽວກັບບ່າວຄຳຂາຍເຄື່ອງ ເປັນບາງມື້ຄືກັນບໍ່ ເຈົ້າກໍໄດ້. ເວົ້າງ່າຍໆ ຄືເຮົາໄປຫາຢູ່ຫາກິນນີ້ແຫຼະ ມັນກໍແບບນັ້ນແຫຼະ. ມື້ໝານມື້ບໍ່ໝານເນາະ. ບໍ່. ແມ່ນ. ຕີຂ້ອຍ ນ້ອງດາ ເຈົ້າຕ້ອງຮຽນວິຊາຂາຍດີເດີ ໄປຮຽນຄູ່ມື້ນີ້ຕ້ອງຮຽນ. ຮຽນແລ້ວກໍມາແບ່ງບ່າວເດີ. ເອີ ຮຽນວິຊາຂາຍດີ. ເອີ ໄກບໍ່ແຕ່ລະມື້ເຮົາໄປ? ມື້ນີ້ຫັ້ນໄປບ້ານນ້ອງເປັດ ບ້ານຄົນແຕ່ ແລ້ວກໍທ່ຽວນານ້ອງທຽນ ດົງບາງຢາງ. ໂຄ້ງມາຫຼັກສາມ. ແມ່ນ. ໂຄ້ງມາຫຼັກສາມຕໍ່ເລີຍ. ໂຄ້ງມາໄຟບັກມາພີ້. ໂອ້ ມາທາງໄຟບັກພີ້. ໄປມື້ໜຶ່ງຫັ້ນຫ້າຫົກບ້ານ. ນ້ຳມັນນີ້ໃສ່ມື້ໜຶ່ງ. ໂອ້ ນ້ຳມັນນີ້ ມື້ລະ 50 ບໍ່ຄຸ້ມບໍ່ຄຳ ມື້ໜຶ່ງ 120,000 ໃສ່ລົດ. ແຕ່ກີ້ນະບໍ່ເຄີຍຈັກເທື່ອເດ້ແສນເນາະ. ແມ່ນ. ແຕ່ກີ້ນະບໍ່ເຄີຍບໍ່ຄຳນະ ສູງສຸດນະມີແຕ່ 70 ເຕັມຖັງ. ແມ່ນ. 70 ນະ 50 ກໍຍັງກຸ້ມເລີຍນະ ມື້ໜຶ່ງນະ ພີ່ນ້ອງເອີຍເນາະ. ໄດ້ຮອດສອງມື້ເລີຍ. ເອີ ຄືຄູ່ມື້ນີ້ນະບໍ່ໄດ້ດອກ ມັນຊິລຳບາກໂຕເຮົາເຕີມນ້ຳມັນນີ້ກໍບໍ່ແຮງເດ້ບັດນີ້. ແມ່ນ. ອ້າຍ ຊິເຄີຍເຕີມນ້ຳມັນ 110,000 120,000 ເນາະ ເປັນຕາຢ້ານເນາະ. ເປັນວ່າເປັນແບບນີ້ຕະຫຼອດ ໂອ້ຍ ອຸກແລ້ວບັດນີ້ ການໄປການມາກໍຊິລຳບາກອີກແລ້ວ ພີ່ນ້ອງເອີຍ. ຄັນວ່າໃນຮ້ານຄ້າມັນແຮງນ້ອຍ. ໂອ້ຍ 40 50. ອັນໃນຂວດເພິ່ນແມ່ນບໍ່? ແມ່ນ. ຄືວ່າໃນປ້ຳກໍ 40 ປາຍແລ້ວເນາະ. ລິດ 40 ປາຍລິດ ລິດລະ 40 ປາຍ. ຫາກໍມາຮອດໃໝ່ໆ ໝາດໆ ເປັນຈັ່ງໃດພີ່ນ້ອງເອີຍເນາະ. ນ້ອງດາເດ້ ຫາກໍມາແຕ່ໂຮງຮຽນບໍ່? ໂດຍ. ປົກກະຕິນີ້ແມ່ນ 4 ໂມງບໍ່ ເຈົ້າເລີກໂຮງຮຽນ? ບາງມື້ກໍ 3. ບາງມື້ກໍ 3 ໂມງ. ໂດຍ 3 ໂມງເຄິ່ງ. ຍ່າງໄປ? ຂີ່ລົດ. ຂີ່ລົດໄປ. ໂດຍ. ແຕ່ວ່າມື້ກໍໄດ້ຍ່າງມາ. ຕອນມານີ້ ອັນມື້ໃດໂຊກດີນີ້ແມ່ນໄດ້ມາກັບແມ່? ໂດຍ. ຄືມື້ກີ້ນີ້ເດ້ເນາະ. ມື້ໃດມາຄ່ຳເພິ່ນກໍຍ່າງມາຮອດທ່ຽງ. ເຫັນແຕ່ຊົນມື້ກີ້ນີ້ກໍໄດ້ພີ່ນ້ອງ. ນັ້ນແຫຼະ ມື້ນີ້ນະ ມາຖາມເລື່ອງອັນນະ ອີ່ຫຍັງລະເພິ່ນເອີ້ນນະ ຕັດໄຟນັ້ນ. ແມ່ນ. ມາຮອບກ່ອນນະ ຈັ່ງໃດ ຄືວ່າມັນບໍ່ພໍບໍ່? ແມ່ນ ເງິນບໍ່ພໍຮອດຕື່ມໃສ່ຊື້ແລ້ວ ພໍແຕ່ວ່າຍັງບໍ່ທັນຕໍ່ ຍັງບໍ່ທັນຕັ້ງຮອດໄທ. ຊື້ແລ້ວ ແຕ່ວ່າຍັງບໍ່ທັນໄດ້ຕໍ່ ຍັງບໍ່ທັນໄດ້ໃສ່. ແມ່ນ. ເອີ. ຈັ່ງວ່າຖ້າເພິ່ນຜູ້ມາເຂົ້າໄຟນີ້ແຫຼະ ເພິ່ນວ່າຊິມາເຂົ້າໃຫ້. ເພິ່ນຍັງບໍ່ທັນໄດ້ວ່າງບໍ່? ແມ່ນ. ຊື້ນະເທົ່າໃດເກາະ? ທາງການຊື້ບໍ່? 1,400,000. 1,400,000. ແມ່ນ. ແຕ່ວ່າຄ່າມືເພິ່ນເດ້? ຄ່າມືນີ້ເຂົາວ່າ 300,000 ຄືວ່າ. ກໍຖືວ່າຊື້ເລີຍລະພີ່ນ້ອງເອີຍເນາະ. ແຕ່ວ່າມາຮອບກ່ອນນະຍັງບໍ່ທັນໄດ້ເຫັນວ່າຊັ້ນ. ພໍດີວ່າທາງເອື້ອຍນ້ອງຍຸງເພິ່ນຝາກເງິນມາ. ໂດຍ. ຈະນັ່ງຢູ່ບໍ່? ແມ່ນໆ ໄປໆ ບອກລຸງຊື້ ນີ້ເດ້ ຊື້ຂະໜົມນ້ອງດາມາຕ້ອນ ຊື້ຂະໜົມ ແລ້ວກະອັນນີ້ ນີ້ເດ້ ຂະໜົມ ມາໃຫ້ນ້ອງດາໄວ້ກິນ. ເອີ ທາງອ້າຍລາວໄປທາງໃດຊັ້ນ? ທາງອ້າຍເພິ່ນໄປນັ່ງ ໂອ້ ໄປດິນສູບຢາຢູ່ນຳ ໄປນັ່ງເຢັນກ່ອນວ່າຊັ້ນຕິ. ແມ່ນ ເຢັນຢູ່ບໍ່? ເອົາ ເພິ່ນໄປຂາຍນ້ຳໝາກພ້າວໝົດມື້ເດ້ ບໍ່ໄດ້ສູບຢາ. ເອີ ອົດ. ແມ່ນ. ອົດກ່ອນວ່າຊັ້ນຕິ. ອາຍຸລະອົດໄດ້ເນາະ. ເອີ ຄືອັນຫຍັງເກາະນ້ອງດາ ລືມເລີຍຊື່ມື້ກີ້ນີ້. ຊິດຕະຄັດ. ຫຶ? ຊິດຕະຄັດ. ເອົາ ເອົາເປັນບາງຄຳ ເວົ້າບ້ານໆເຮົາກໍແນວຕັດໄຟ. ແມ່ນ. ເອີ. ແນວຕັດໄຟ ທາງເອື້ອຍລາວຊື້ແລ້ວພີ່ນ້ອງເອີຍເນາະ. ແຕ່ວ່າກໍຄືນັ້ນແຫຼະ ທຳອິດນະກໍໄດ້ຍິນທາງອັນອ້າຍລາວເວົ້າມື້ນັ້ນນະ ມັນບໍ່ພໍແດ່ວ່າຊັ້ນ ກໍເລີຍທາງເອື້ອຍລາວເຫັນຄລິບ ກໍເລີຍຝາກເງິນມາຕື່ມໃສ່ ພໍດີແລ້ວເຈົ້າກໍເອົາໄວ້ໃຫ້ທາງຊ່າງເພິ່ນເລີຍ ໃຫ້ທາງຊ່າງເພິ່ນ ຖ້າມືເພິ່ນນັ້ນແຫຼະເນາະ ນ້ອງດາ. ໂດຍ. ກິນເຂົ້າກັບຫຍັງມື້ນີ້ຕອນຮຽນນະ? ເຂົ້າກັບປີ້ງຊີ້ນໝູ. ແຕ່ວ່າຢູ່ໂຮງຮຽນເພິ່ນບໍ່ໄດ້ມີອັນເຂົ້າມ້ຽນ ແຕ່ວ່າເພິ່ນເຂົ້າຄືຕາມບ້ານເພິ່ນຢູ່ໃນໂຮງຮຽນ ເຂົ້າລ້ຽງຄາບໜຶ່ງ. ມີແຕ່ນ້ຳ. ມີແຕ່ນ້ຳ. ໂດຍ. ເອົາ ພໍຫຼາຍຢ່າຫ່າງພີ່ນ້ອງເນາະ ທາງບໍ່ງາມກັນ. ວ່າລືມໄປຈັກໜ້ອຍລະ ລືມເຮັດ ເພິ່ນຝາກເງິນມາ 2,500 ແຕ່ວ່າໃຫ້ທາງບໍ່ຄຳເປັນນ້ຳມັນ 500 ພີ່ນ້ອງເນາະ ທາງເອື້ອຍລາວເລີຍ. ອ່ະ ເອື້ອຍເດີ ຮອດເຖິງເດີ ທາງເອື້ອຍເດີເນາະ. ຮອດແລ້ວມີແຕ່ວ່າໃຊ້ສ່ວນເທື່ອມັນຍັງບໍ່ພໍ ຄືຄ່າມືເພິ່ນນັ້ນແຫຼະ ໂດຍ ກໍເອົາໄວ້ໃຊ້ສອຍນຳ. ໂດຍ. ເວີຍ ຍັງຂຶ້ນໄປເບິ່ງອັນໂຕທີ່ເພິ່ນຊື້ມາ. ໂດຍ. ມັນເປັນແບບໃດ ກໍມີລຸ້ນນ້ອຍລຸ້ນໃຫຍ່ບໍ່? ແມ່ນ. ຂຶ້ນໄປຫີມມາໃຫ້ນຳບ່າວ. ເອົາລົງມາລຸ່ມກໍໄດ້ບໍ່ນະ? ມັນກໍຍ້າຍໄປຍ້າຍມາໄດ້ ຍັງບໍ່ໄດ້ຕໍ່ ຊື້ມາບົງໄວ້ຊື່ໆ. ຄືແຕ່ລະເຮືອນນີ້ ປົກກະຕິນີ້ເພິ່ນໃຫ້ມີເບິດຄູ່ແບບ ອັນຄູ່ບ້ານພີ່ນ້ອງເອີຍເນາະ. ໂດຍ. ແຕ່ລະເຮືອນນີ້ ເພາະວ່າມັນກັນເດ້ ກັນໄວ້. ເດ້ ແບບນີ້ເດ້ພີ່ນ້ອງເອີຍເນາະ ຢູ່ເຮືອນເຮົາກໍມີຄືກັນ ແບບນີ້ກໍໄດ້. ເພາະເງິນບາດນີ້ເພິ່ນໄລ່ແພງເນາະ. ແມ່ນໆ. ເພາະນ້ອງດາໄປຊື້ເພິ່ນໄລ່ພັນໜຶ່ງ 800,000 ລະ. ໂອ້ 800,000. ແມ່ນ ເພາະວ່າເພິ່ນເອົາເງິນກີບແດ່ໄປ. ແຕ່ຖ້າເຮົາໄປແລກນຳເຂົາບໍ່ໄດ້ໄດ້ຫັ້ນນະ. ຮະ? ມັນກໍແມ່ນລະວະ. ຢ້ານວ່າເຮົາໄປປ່ຽນເອົາ ປ່ຽນເອົາເງິນເຂົາ ແມ່ນໆ ຄືເຮົາປ່ຽນເອົາກິນນີ້ລະ ບໍ່ໄດ້ເນາະ. ນີ້ເດ້ພີ່ນ້ອງເອີຍ ຍັງບໍ່ທັນໄດ້ອັນຕິດຕັ້ງດອກ ຍັງຖ້າທາງຊ່າງເພິ່ນມາຢູ່. ອັນນີ້ແມ່ນລຸ້ນໃຫຍ່ນີ້ເນາະ. ແມ່ນແລ້ວ. ແນວນີ້ ໃສ່ນີ້ກໍຄັກເລີຍ ຝາດັງຕຶ້ມເລີຍ ໜຶ່ງກໍລັ່ນຕຶບເລີຍແຫຼະນີ້ນະ. ເຜີໆນີ້ ໂອ້ຍ ບໍ່ຄຳໃສ່ທຳອິດນີ້ ບໍ່ຈັກລະບົບມັນ ໄຟດັບບໍ່ ເບິດມື້ເບິດເວັນ ບໍ່ເຫັນມາ ທີ່ແທ້ມັນລັ່ນນີ້. ບາງທີເຮົາໃຊ້ໄຟຫຼາຍເດ້ ເຂົາເຈົ້າກົບໄມ້ກົບຫຍັງຊີ້ນະ ຈັ່ງຊີ້ ມັນຫຼາຍເດ້ ມັນຫຼາຍ. ມັນຫຼາຍ ມັນຫ້ຳ ບໍ່ໄຫວ ມັນກໍ ມັນລັ່ນແນວໃດ. ຊິແມ່ນ ເຫັນອັນລຸງລາວອັນໃສ່ນີ້ນະ ລຸງເຂົາເຈົ້າ ມັນລັ່ນແນວໃດ ເຂົາເຈົ້າຊອຍໄມ້ນີ້ເດ້ ແລ້ວມັນສາຍມັນຮົ່ວເດ້. ມັນຊິ ສາຍມັນຮົ່ວແລ້ວມັນຊອດ ມັນຊອດແລ້ວຍັງໄຄ ແຕ່ອັນນີ້ມັນຕັດ. ເປັນອັນນັ້ນວ່າຢູ່. ຊັ້ນແຫຼະວະ ຈັກຊິແນວໃດແຫຼະ. ນີ້ແຫຼະຂໍ້ດີຂອງມັນເນາະ. ແມ່ນ. ຂໍ້ດີຂອງການມີອັນແນວຕັດໄຟ ນ້ອງດາເອີຍເນາະ. ດີໃຈຢູ່ບໍ່? ດີໃຈ. ດີໃຈ. ເດີ ຫາຍນ້ຳໝາກພ້າວໃຫ້ບ່າວຄຳກ່ອນ. ບາດ ໂອ້ຍເນາະພີ່ນ້ອງ ເອົາ ດີໃຈ ກະມີແຕ່ວ່າຂອບບຸນຂອບຄຸນທາງເອື້ອຍໜຸ່ມໆເພິ່ນເບິ່ງດູ. ໂດຍ. ເອົາ ເອົາອິນຍຳມາໃກ້ໆ. ຂ້ານ້ອຍກໍຂໍຂອບມຸກຂອບໃຈເອື້ອຍໜຸ່ມໆຫຼາຍໆເດີ ທີ່ຝາກເງິນມາໃຫ້ນ້ອງດາຊື້ສີເຕີຄາດ ແລ້ວກະໃຫ້ບ່າວຄຳເອົາມາຕື່ມໃຫ້ອີກ ຄ່າມືກໍຂໍໃຫ້ເອື້ອຍມີແຮງ ວຽກງານການຫຍັງຂໍໃຫ້ລາບລື່ນໄປເດີ ທຸກໆມື້ສົດຊື່ນມີແຈ່ມໃສ ຂໍໃຫ້ເອື້ອຍໝັ້ນຍືນ ໝັ້ນຍືນ ວຽກງານການຫຍັງກໍລາບລື່ນ ເງິນໄຫຼເຂົ້າມາ ທອງໄຫຼເຂົ້າມາເດີເອື້ອຍເດີ ສາທຸ ແລ້ວກໍຂອບໃຈບ່າວຄຳນຳເດີ. ໂດຍ ດີໃຈນຳເພິ່ນ ດີໃຈນຳນ້ອງດາເພິ່ນພີ່ນ້ອງເນາະ. ລືມຊື່ເພິ່ນແລ້ວ ລືມຊື່. ໂດຍ. ອັນນີ້ບໍ່? ໂດຍ. ເອື້ອຍອິນ. ໂດຍ. ຂອບໃຈເອື້ອຍອິນນຳເດີ. ໂອ້ຍ ບໍ່ໄດ້ມາເລື້ອຍ ລືມຊື່ແລ້ວ ມາເລື້ອຍເດ້. ຄັກໆ ພີ່ນ້ອງເນາະ. ເຢັນຄັກເນາະ. ດຽວຈັກໜ້ອຍຊິໃຫ້ທາງນ້ອງດາເພິ່ນພາເລາະຊົມເບິ່ງສວນສາວອິນ. ແຕ່ອັນນັ້ນມາເຈົ້າກໍບໍ່ໄດ້ ມາເທື່ອບໍ່? ບໍ່ ແຕ່ພຸ້ນແຫຼະ ມາກັບເຈົ້າຫັ້ນແຫຼະ. ພຸ້ນ ລຸຍຂີ້ດິນຊາຍຕະກີ້ພຸ້ນ. ບໍ່ ເຮົາມານີ້ລະ ມາສົ່ງໝູຊຸດຊີ້ນດາດໃຫ້ນ້ອງດາຕອນນັ້ນ ແລ້ວກໍບໍ່ໄດ້ມາເລີຍ. ໂອ້ຍ ລືມເດີພີ່ນ້ອງ ຂໍໂທດຂໍອະໄພຫຼາຍພີ່ນ້ອງເອີຍ. ສັດລ້ຽງອັນນ້ອງດາບໍ່ ຕອມໜ້າຕອມຕາຢູ່ນີ້. ຢ່າລ້ຽງເດີ. ເຈົ້າໄປລ້ຽງໄວ້ບໍ່? ແມງຂີ້ນາກພີ່ນ້ອງ ຍາມແລງມັນຫາແນວນີ້ໂລດເດ້. ໃຄແຕ່ວ່າຕອນແລງມັນຮົ່ມແລ້ວມັນເຢັນເນາະ. ເຢັນ ນັ່ງຫຼິ້ນກໍ ເພິ່ນປູກນີ້ຫຼາຍ ຫຼາຍຢ່າງພີ່ນ້ອງເອີຍເນາະ ເປັນຜັກເປັນຫຍ້າ ປູກກໍໄຄຢູ່ດອກ ເຮົາປູກແລ້ວມັນມີນ້ຳພຽງພໍຫັ້ນນະຊິ. ແມ່ນ ແລ້ວກໍມີ ເອົາຫຍັງມັນສະບາຍ ມັນກໍງາມ. ມີຕາໜ່າງນີ້ກໍງາມ. ຜັກຕົວນີ້ແຫຼະ. ເອົາ ຄືໄດ້ຍິນປ້າເພິ່ນໂທມາວ່າ ບ່າວຄຳໄປວຽງບໍ່? ແມ່ນ ໄປວຽງ. ລົງມາແລ້ວ ລົງມາໄດ້ອັນສາມມື້ສີ່ມື້ແລ້ວແຫຼະ. ລົງມາມື້ ເຫັນຢູ່ວ່າແຊດກໍວ່າຈິດເອົາລົງເຟສ. ເຫັນຢູ່ບໍ່? ບ່າວໄດ້ເຫັນຢູ່ບໍ່? ເຫັນ. ເຫັນແບບໃດ? ມີຜູ້ສາວບໍ່? ເຫັນໄປກັບຜູ້ສາວບໍ່? ເມຍບໍ່ໄດ້ໄປນຳເດ້ ບໍ່ໄດ້ໄປນຳເດ້ນີ້. ວ່າບໍ່? ເປັນໂສດໄປອັນຕັນລະຕັນຕ່າງໝູ່ຊ້ຳ. ທັງອັນອ້າຍກັບເອື້ອຍເພິ່ນ ເພິ່ນມາທ່ຽວ ເພິ່ນໄດ້ຊວນຂຶ້ນໄປທ່ຽວນຳວ່າຊັ້ນ ໄປຢ້ຽມໄປຢາມແດ່. ຄັນວ່າທາງເອື້ອຍທາງອ້າຍເພິ່ນບໍ່ມາກໍຊິໄດ້ເຫັນຢູ່ບໍ່ແຫຼະວຽງ? ບໍ່ໄດ້ເຫັນດອກ. ຈັກຍາມໃດບັດນີ້? ຄັນຊິໄດ້ເຫັນກໍຊິໄດ້ໄປເຮັດງານແບກປູນ. ພຸ້ນແຫຼະ ກໍໄດ້ໄປຫາເຮັດງານ. ລົງມາໄດ້ສີ່ມື້ ແມ່ນວ່ານ້ອງດາກໍຕິດຕາມເບິ່ງຢູ່ຊັ້ນເນາະ ນ້ອງດາເນາະ. ໂດຍ. ເຫຼືອອັນນີ້ນີ້ບໍ່ໄດ້ແລ້ວກະ ທາງເອື້ອຍລາວເບິ່ງແດ່. ບໍ່ໄດ້ເອົາໄວ້ ເອົາໄວ້ຕໍ່ບໍ່ໄດ້ແລ້ວ. ເອົານ້ຳໝາກພ້າວໃຫ້ກິນ. ແມ່ນ ເອົາໄວ້ຕໍ່ບໍ່ໄດ້ ມີແຕ່ເຮັດກະແລັມ ແລ້ວກໍນ້ຳດາດ. ອັນນີ້ນະ ແບບນ້ຳສົດໆເລີຍບໍ່ ຫຼືວ່າເຮົາມາຕົ້ມປຸງ? ຕົ້ມປຸງເລີຍ ໃສ່ເຕີຍຫອມ ໃສ່ນ້ຳຕານ. ເອົ້າ ເຮົາເຂົ້າໃຈວ່າເປັນເອົາແບບນ້ຳສົດໆ ເຮົາຕ້ອງໄປປຸງເອງເນາະ. ມັນບັດບໍ່ມີລົດຊາດຫວານເດ້. ແມ່ນ ບໍ່ຫອມເນາະ ມັນບໍ່ຫອມເນາະ. ມັນສົ້ມ. ມັນສົ້ມເນາະ. ແມ່ນ ເຮົາຕ້ອງເອົາມາປຸງແຕ່ງແດ່ ນ້ຳຈັງເນາະ ອັນນະ. ປຸງແຕ່ງໃສ່ນ້ຳໃບເຕີຍ. ບັດຕອນເຮົາໄປຂາຍຂອງໃນຕະຫຼາດກັບເຮົາມາຂາຍໂຕນີ້ ໂຕໃດຊິໄດ້ກວ່າ? ກະຄັນສົມມຸດວ່າພໍ່ນ້ອງດາໄປຂາຍຄົນດຽວກໍໄດ້ນີ້ ເຮົາກໍໄປຂາຍຕະຫຼາດກັນ ເອົາແຫຼະອີຫຼ້າ ມັນກໍໄດ້ສອງຢ່າງເນາະ ແຕ່ວ່າຕອນນີ້ຫັ້ນນ້ຳມັນມັນແພງ ລົດໂດຍສານກໍບໍ່ຄ່ອຍມີນະ. ແມ່ນ ໆ ເວົ້າງ່າຍໆກໍມັນກໍ ນ້ຳມັນມັນແພງ ການໄປການມາເຂົາກໍບໍ່ຄ່ອຍຈະໄປເດ້. ແມ່ນ. ປີໃໝ່ນີ້ຈັກມີຄົນໄປຫາທ່ຽວຢູ່ບໍ່? ແຕ່ເກົ່າຫັ້ນ ເຂົາຂາຍເຄື່ອງຫັ້ນ ປີໃໝ່ນີ້ຂາຍດີນະ. ອັນນີ້ລົດ ມັນຊ່ວງວິກິດນ້ຳມັນ ແລ້ວກໍແບບດຽວກັບເງິນເຮົາພ້ອມ ແບບມັນແບບແພງນະ ອີ່ຫຍັງກໍຢ່າ. ຕ່າງກັນກັບຊ່ວງເງິນເຟີ້ແຫຼະ. ອັນນີ້ຊ່ວງນ້ຳມັນ ໂອ້ ນີ້ແຮງຂຶ້ນ. ຂ້ອຍຄິດຮອດເຣດອັນນ່າ ພັນໜຶ່ງ 250,000 ຊ່ວງນັ້ນຄືວ່າຄຸ້ມແຮງ ອີ່ຫຍັງກໍພໍພັງເບິດ. ຫູຫິ້ວກ່ອນ ຕ້ອງຊີມເບິ່ງກ່ອນນະ ເປັນຈັ່ງໃດເດ້ເນາະ. ເບິ່ງ ເບິ່ງ ພີ່ນ້ອງ ຂອບມຸກຂອບໃຈຫຼາຍໆເດີເດີ. ເບິ່ງ ເບິ່ງ ພີ່ນ້ອງເອີຍ ຊີມເບິ່ງກ່ອນ. ມື້ນັ້ນເພິ່ນໄປຂາຍ ມັນກໍແວະເຮືອນຢູ່ມື້ນັ້ນ ພີ່ນ້ອງ. ຈັກຊື່ເພິ່ນອີ່ຫຍັງດອກ ອັນນີ້ກໍໄດ້. ມາລືມອີກເລີຍລະ. ສາວອິນ ຫຼືວ່າແມ່ນ້ອງພາຄິນ. ກັບສາວນີນານີ້ຈຳດີກັນນະ. ເພິ່ນມາເລື້ອຍເນາະ. ແມ່ນ. ໄປອິນບໍ່ໄດ້ຄ່ອຍມາປານໃດ. ແມ່ນ. ເວົ້າງ່າຍໆກໍແທບຊິບໍ່ໄດ້ອອກໄປ. ເວົ້າງ່າຍໆກໍຄືກັນກັບເຈົ້າແຫຼະ ສ່ວນຫຼາຍກໍເອີ້ນແຕ່ບ່າວວຽດ. ບ່າວວຽດເພິ່ນເດ້. ແມ່ນ. ລົງເນາະ. ແມ່ນ. ບໍ່ຕິບໍ່ວ່າພີ່ນ້ອງ. ໂອ້ ຫອມເລີຍ. ບໍ່ຈື່ແຕ່ອັນນັ້ນ. ຊີມໄໝ? ຫອມຄັກ. ຫອມຫວານເນາະ. ໂດຍ. ຂອບມຸກຂອບໃຈຫຼາຍໆ ທາງເອື້ອຍເພິ່ນກໍໄດ້ໃຫ້ຊີມພີ່ນ້ອງເອີຍ. ແຊບ. ຫາກແຕ່ວ່າກະວ່າມື້ໃດອີກ ບັດນີ້ທາງຊ່າງເພິ່ນຊິມາອັນນັ້ນ ເພິ່ນບອກຢູ່ບໍ່? ອັນນັ້ນມັນ ໂຕນີ້ຫັ້ນ ພໍ່ນ້ອງດາວ່າບ່ອນລາວຊື້ກໍເຂົ້າໃຫ້ໄດ້. ອັນນີ້ໄດ໋ ໂອ້ ທີ່ວ່າຮ້ານເພິ່ນຂາຍນີ້ບໍ່? ແມ່ນ. ເພິ່ນວ່າ ພໍ່ນ້ອງດາຖາມເພິ່ນວ່າເຂົ້າໄດ້ ຄັນຈ້າງໃຫ້ໄປເຂົ້າຕ່າງຫາກ. ຄັນຂາຍນີ້ລາຄາ 1,400,000 ເພິ່ນວ່າ 1,400,000 ຄັນໄປເຂົ້າໃຫ້ແລ້ວກໍຈ້າງຕ່າງຫາກ. ຈ້າງຕ່າງຫາກເນາະ ຄ່າມືເນາະ. ແມ່ນ. ບໍ່ໄດ້ຖາມພໍ່ນ້ອງດາວ່າເທົ່າໃດ ເພິ່ນມາເຂົ້າ ຄັນເພິ່ນຜູ້ມາເຂົ້າໄຟໃຫ້ຊົ່ວ 300,000. ຈັ່ງຊັ້ນແຫຼະ ມີແຕ່ວ່າຈຸເຈົ້າຈັດແຈງຫັ້ນແຫຼະ. ໂດຍ. ທາງເອື້ອຍເພິ່ນຝາກເງິນມາແລ້ວກໍ ວັນຈັນເຖິງວັນສຸກ ຫາມື້ຫາວັນ ສະຫວັນ. ຮະ? ເພິ່ນໄປສະຫວັນ. ໂດຍ ວັນຈັນຈົນຮອດວັນສຸກ. ວັນເສົາວັນທິດເພິ່ນກະມາພີ້. ເພິ່ນກະມາພີ້ເນາະ. ໂດຍ. ເວົ້າງ່າຍໆ ກະຫາໂອກາດມື້ໃດເພິ່ນມາ ເຮົາກະຈັ່ງຫາເພິ່ນເນາະ. ເປັນຊັ້ນລະ ໃຫ້ແມ່ເກັບໄວ້ເດີ. ໂດຍ. ໄປ ເຈົ້າໜ້າທີ່ເຈົ້າ ບັດນີ້ພາບ່າວເລາະເບິ່ງສວນອັນຜົນລະໝາກລາກໄມ້ກ່ອນບັດນີ້ເດີ ເດີ ເລາະເບິ່ງກ່ອນ. ສະບາຍດີ. ສະບາຍດີ. ເອົາ ສາວອິນ ໄປ ໄປເລາະເບິ່ງກ່ອນ ໄດ້ມາແລ້ວກໍເຮັດຈັ່ງໃດຊະ ຫຼືວ່າເຈົ້າໄປຍ່າງກັບນ້ອງດາເລີຍ. ຮະ? ຂ້ອຍຊິຈັບກ້ອງໃຫ້. ໄປ ໄປ. ນົນແດ່ ນ້ອງດາບໍ່ໄດ້ໂພສຈັກບໍ່? ທາງອັນເອື້ອຍເພິ່ນ ບ່າວຄຳມາລອບກ່ອນນະ ທາງເອື້ອຍ ເອື້ອຍຫຍັງເກາະ ເອື້ອຍເມເນາະ ເລາະເບິ່ງສວນນ້ອງດາແດ່ເດີວ່າຊັ້ນ. ງາມໆ. ໂອ້ ຄິດຮອດອັນຢູ່ຟາມໝູເດ້ເນາະ. ແມ່ນ. ຜັກອັນນີ້ນະ ເດັດມາຕົ້ມເດ້ພີ່ນ້ອງເອີຍ ຢູ່ຕອນນະ ຫຼາຍໆເນາະ. ມາໜຶ້ງກິນຫຼາຍ. ຍາມນີ້ແຫຼະເນາະ. ຍາມນີ້ແຫຼະ. ເອົາ ເລາະຊົມເບິ່ງ ມີຫຍັງແດ່ພີ່ນ້ອງເອີຍ. ຊ່ວງສຸອິນມາຕອນນັ້ນນະ ຍັງບໍ່ທັນໄດ້ປານນີ້ຊ້ຳເດ້ນີ້ນະ. ແມ່ນ ບໍ່ຄ່ອຍໄດ້ມາ. ເລາະຍ່າງລຸຍໆໄປເລີຍ ບໍ່ໄດ້ແນະນຳຫຍັງນີ້ເນາະ. ໂອ້ ຍ່າງໄດ້ນ້ອງດາວ່າ ປຶດ ຫຶ ໜ່ວຍດຽວ. ມີຫຍັງນະ ໂຈນຂະໂມຍບໍ່ນະ? ເອີ ໂອ້ ງອມໆຜູ້ດຽວນີ້ ມາລັກຫຍັງອັນນີ້? ນີ້ໆ ໆໆ ໂອ້ຍ ຢອກນ້ອງຕົ້ນກ້າພີ່ນ້ອງ. ນ້ອງດາ ມັນຊິບໍ່ຫຼຸດບໍ່ນີ້? ບໍ່ຫຼຸດດອກ. ເອີ ຕະກີ້ນີ້ເປັນດອກຫຼາຍເນາະ. ມັນຕິດໜ່ວຍເລີຍ. ໂອ້ ໂຈນນ້ອຍເດ້ນີ້. ອັນນີ້ມັນກະພັນໃຫຍ່ບໍ່? ເອົ້າ ມັນດອກເລີຍໄດ໋ນີ້. ຫຶ ແມ່ນບໍ່? ເອີ ເຮັດຫຍັງທ້າວຕົ້ນກ້າ? ເຮັດຫຍັງ? ຄັກໆໆ ເນຍເນາະ ຊ່ວງນັ້ນນະ ມາເລາະເບິ່ງກະ ມັນເປັນດອກຫຼາຍຕອນນັ້ນ ແຕ່ວ່າມັນບໍ່ຈັບ. ປີແລກມັນຊິເປັນແບບນີ້ລະ. ບັດຢູ່ພຸ້ນເດ້ຊະ ນ້ອງດາ ເປັນຈັ່ງໃດ ງາມຢູ່ບໍ່? ເປັນໝາກແລ້ວບໍ່? ໂອ້ ຢູ່ພຸ້ນເປັນຢູ່ເນາະ ນະ. ເອີ ຜັກຄະ ຫຼາຍໆໆ ເອີ ເອົາໆໆເນາະ ມີແຕ່ວ່າຊິຈົບຄລິບກ່ອນ ບ່າວຄຳກໍໄດ້. ມີແຕ່ວ່າມື້ໜ້າມື້ໃນເດີນ້ອງດາເດີ ດຽວຊິມາຢ້ຽມໃໝ່. ຄິດຮອດຢູ່ບໍ່? ຄິດຮອດທີມງານຢູ່ບໍ່? ຄິດຮອດ. ເອີ ຈັ່ງໃດກໍມີແຕ່ວ່າມື້ໜ້າມື້ໃນເດີ ຊິເຂົ້າມາຫາ. ໂດຍ. ເອີ ເອົາ ສະບາຍ ໃຫ້ເຂົ້າມາ ເຂົ້າ. ໂອເຄ ເອົາ ສະບາຍດີ ຊັ້ນ ສະບາຍດີເນາະ. ໂອເຄ ສາວອິນເດີ ສະບາຍດີເດີ. ໂອເຄເນາະ ມີແຕ່ວ່າຂອບບຸນຂອບຄຸນທາງເອື້ອຍເພິ່ນຫຼາຍໆເດີເນາະ ທີ່ໃຫ້ອັນບ່າວຄຳ ສາວອິນ ເອົາເງິນມາໃຫ້ກັບນ້ອງດາ ໃຫ້ແມ່ນ້ອງດາເພິ່ນໄວ້ຈັດການເລື່ອງອັນອຸປະກອນເຄື່ອງຕັດໄຟນີ້ແຫຼະ ພີ່ນ້ອງເອີຍເນາະ. ກະຖືວ່າຮອດເຖິງຮຽບຮ້ອຍແລ້ວ. ຂໍໃຫ້ທາງເອື້ອຍເພິ່ນຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີວ່າຊັ້ນ ປາສະຈາກໂລກໄພໄຂ້ເຈັບທຸກປະການ. ຂໍໃຫ້ເຮັງໆປັງໆ ເຮັດວຽກເຮັດການເຮັດງານກະຂໍໃຫ້ລາບລື່ນໄປດ້ວຍດີ ຢ່າເຈັບຢ່າຈົນເດີເນາະ. ໄປພີ່ນ້ອງເອີຍ ຢູ່ດີມີແຮງ FC ກະໄດ້ເບິດສູ່ຄູ່ສູ່ຄົນເນາະ. ສະບາຍດີ.